ລາວເຮັດວຽກຢູ່ບໍລິສັດເອກະຊົນແຫ່ງໜຶ່ງມາເປັນເວລາ 20 ປີເຕັມ. ຕະຫຼອດໄລຍະເວລານັ້ນ, ສົມສັກບໍ່ເຄີຍປະຕິເສດຄຳສັ່ງ, ລາວຖືກຍ້າຍໄປປະຈຳການຢູ່ຕ່າງແຂວງ, ຍ້າຍສາຂາໄປມາຫຼາຍກວ່າຫ້າບ່ອນ. ເຖິງວ່າລາວຈະມີປະສົບການສູງ, ແຕ່ດ້ວຍໂຄງສ້າງອົງກອນ ແລະ ຈັງຫວະຊີວິດ, ລາວກໍບໍ່ເຄີຍໄດ້ຂຶ້ນເປັນເຈົ້ານາຍ ຫຼື ຜູ້ບໍລິຫານລະດັບສູງຈັກເທື່ອ, ລາວຍັງຄົງເປັນມ້າໃຊ້ທີ່ດີທີ່ສຸດຂອງບໍລິສັດສະເໝີມາ. ຈຸດປ່ຽນ ແລະ ການຕັດສິນໃຈໃນໄວ 42 ປີ. ເມື່ອມີຄຳສັ່ງຍ້າຍອີກຄັ້ງ, ສົມສັກນັ່ງເບິ່ງໃບສັ່ງນັ້ນແລ້ວຍິ້ມບາງ. ລາວບໍ່ໄດ້ຮູ້ສຶກເສຍໃຈ, ແຕ່ລາວຮູ້ສຶກວ່າ ພໍແລ້ວ. 20 ປີທີ່ຜ່ານມາ, ຂ້ອຍສ້າງຄວາມຝັນໃຫ້ຜູ້ອື່ນມາຫຼາຍແລ້ວ, ບາດນີ້ຮອດເວລາສ້າງຄວາມຝັນຂອງໂຕເອງ. ສິ່ງທີ່ຊາວບ້ານ ແລະ ເພື່ອນຮ່ວມງານບໍ່ຮູ້ກໍຄື, ຕະຫຼອດ 20 ປີ, ສົມສັກເປັນຄົນທີ່ເກັບອອມຢ່າງມີລະບຽບ. ລາວບໍ່ເຄີຍຟຸມເຟືອຍ, ລາວສະສົມເງິນເດືອນ ແລະ ໂດນັດທຸກກີບ ເພື່ອເປົ້າໝາຍດຽວທີ່ລາວວາງໄວ້ຕັ້ງແຕ່ມື້ທຳອິດທີ່ເລີ່ມເຮັດວຽກ. ການເລີ່ມຕົ້ນຂອງເຈົ້ານາຍເຮັດຕົນເອງ, ສົມສັກຕັດສິນໃຈຍື່ນໃບລາອອກທັນທີ. ລາວນຳເງິນກ້ອນໃຫຍ່ທີ່ເກັບສະສົມມາທັງຊີວິດກັບຄືນສູ່ເຮືອນຊານ ແລະ ຄອບຄົວ. ລາວບໍ່ໄດ້ເອົາເງິນໄປຊື້ລົດລາຄາແພງ, ແຕ່ລາວເລີ່ມລົງມືສ້າງບ້ານພັກໃນຝັນຂອງລາວ. ຂະໜາດຕຶກສາມຊັ້ນທີ່ທັນສະໄໝ, ຈຳນວນ 20 ຫ້ອງນອນທີ່ສະອາດ ແລະ ອົບອຸ່ນ. ການບໍລິການ, ລາວເອົາປະສົບການທີ່ຖືກຍ້າຍໄປມາຫຼາຍບ່ອນມາປັບໃຊ້ໃນການບໍລິການລູກຄ້າໃຫ້ດີທີ່ສຸດ. ຜົນສຳເລັດທີ່ເກີດຈາກຄວາມອົດທົນ. ໃນມື້ເປີດກິດຈະການ, ສົມສັກຢືນເບິ່ງປ້າຍເຮືອນພັກຂອງຕົນເອງດ້ວຍຄວາມພາກພູມໃຈ. ລາວບໍ່ໄດ້ເປັນຫົວໜ້າຜູ້ທີ່ສັ່ງວຽກຄົນອື່ນໃນຫ້ອງແອອີກຕໍ່ໄປ, ແຕ່ລາວເປັນເຈົ້າຂອງກິດຈະການທີ່ມີອິດສະຫຼະພາບ. ໝູ່ເພື່ອນຮ່ວມງານທີ່ເຄີຍດູຖູກວ່າບໍ່ປະສົບຜົນສຳເລັດ, ທີ່ເຄີຍເຫັນລາວເປັນພຽງພະນັກງານທຳມະດາ, ຕ່າງກໍພາກັນຊື່ນຊົມ. ບ້ານພັກຂອງລາວກາຍເປັນບ່ອນພັກຍອດຮົ່ມເຢັນ ແລະ ມີແຂກເຂົ້າພັກບໍ່ຂາດສາຍ. ບົດຮຽນຈາກເລື່ອງນີ້, ການເປັນລູກຈ້າງ 20 ປີບໍ່ແມ່ນເລື່ອງເສຍເວລາ, ຖ້າເຮົາຮູ້ຈັກເກັບກ່ຽວທຶນ ແລະ ປະສົບການ. ບາງຄັ້ງຕຳແໜ່ງໃນບໍລິສັດກໍບໍ່ສຳຄັນເທົ່າກັບຄວາມໝັ້ນຄົງທີ່ເຮົາສ້າງຂຶ້ນດ້ວຍມືຂອງເຮົາເອງ.